ກອງ 116 ທະຫານແຂວງຜົ້ງສາລີ ໄດ້ຈັດພິທີປິດຊຸດອົບຮົມຫັດແອບປະຈຳໄຕມາດ 1 ປີ 2026 ໂດຍການເປັນປະທານຂອງສະຫາຍພັນໂທ ສົມພັນ ແກ້ວເພັງສີ ຮອງຫົວໜ້າຫ້ອງເສນາທິການ, ມີພະແນກການກ່ຽວຂ້ອງ, ກອງບັນຊາການທະຫານແຂວງ, ຄະນະພັກຄະນະບັນຊາກົມກອງ ແລະ ພະນັກງານນັກຮົບເຂົ້າຮ່ວມ. ສະຫາຍພັນຕີ ບຸນສຸກເຮືອງ ຈັນທະວົງ ຮອງຫົວໜ້າພະແນກອົບຮົມຫ້ອງເສນາທິການທະຫານແຂວງ ໄດ້ຜ່ານຂໍ້ຕົກລົງຂອງກອງບັນຊາການທະຫານແຂວງຜົ້ງສາລີ ວ່າດ້ວຍການອະນຸມັດໃຫ້ກອງ 116 ປິດຊຸດອົບຮົມຫັດແອບການເມືອງ, ການທະຫານ, ພະລາທິການເຕັກນິກ ປະຈຳໄຕມາດ 1 ປີ 2026. ຈາກນັ້ນ ສະຫາຍພັນຕີ ສີທອງ ທະໄລຄຳ ຫົວໜ້າການທະຫານກອງ 116 ໄດ້ຜ່ານບົດສະຫຼຸບການອົບຮົມຫັດແອບໄລຍະຜ່ານມາໃຫ້ຮູ້ວ່າ ພາກການເມືອງບັນລຸໄດ້ 84 ສ່ວນຮ້ອຍ, ພາກລະບຽບການທະຫານ 80.32 ສ່ວນຮ້ອຍ, ພາກສິລະປະຍຸດ 79.55 ສ່ວນຮ້ອຍ, ພາກລະບຽບງົດງາມ 75.50 ສ່ວນຮ້ອຍ ແລະ ພາກຍຸດທະວິທີ 82.22 ສ່ວນຮ້ອຍ, ສະເລ່ຍຜົນໄດ້ຮັບທັງໝົດ 85.25 ສ່ວນຮ້ອຍ.